ອັນນີ້ມັນເຄື່ອງໝາຍແທນຫຍັງໂຕນີ້? ນີ້ພີ່ນ້ອງ ຍັງບໍ່ທັນແລ້ວ. ໂຕນີ້ບໍ່? ສະບຸນກໍບໍ່ຮູ້. ໂຕນີ້ ໂຕນີ້ນະ ໂຕນີ້ ຍັງບໍ່ທັນແລ້ວ. ໂຕນີ້ລະເຄື່ອງຮີດລະເຄີຍລະ ຕາດອງ ໃສ່ໃນຕາດອງລະມາໃສ່ນີ້. ເອົາມາຢູ່ໃນບໍ່? ອັນນີ້ນະ ເປັນການຈ້ຳຊື່ໆເດີພີ່ນ້ອງ ບໍ່ແມ່ນການເຍົາກັນຫຍັງເດີພີ່ນ້ອງ. ຈ້ຳຊື່ໆນີ້ຈະບໍ່ມີໝໍປີ ໝໍແຄນຈະບໍ່ມີ ມີຕັ້ງແຕ່ໝໍມາຈ້ຳມາຄອບຊື່ໆ. ສຳລັບເຄື່ອງກິນທີ່ວ່າເພິ່ນເອົາຈ້ຳກິນນີ້ນະພີ່ນ້ອງ ຫຼັງຈາກຈ້ຳແລ້ວ ແລ້ວເຂົາເຈົ້າກໍຈະມາແຕ່ງເປັນພາເຂົ້າພີ່ນ້ອງເອີຍ ແຕ່ງເປັນພາເຂົ້າ ເພື່ອຈະຢາຍໃຫ້ພີ່ໃຫ້ນ້ອງທີ່ວ່າມາຮ່ວມ. ສະບາຍດີພີ່ນ້ອງ ມື້ນີ້ຊິພາພີ່ນ້ອງມາເບິ່ງຊົນເຜົ່າບລູເຂົາເຈົ້າຈ້ຳຜີພີ່ນ້ອງ ຈ້ຳຢູ່ແຄມນ້ຳເຊ ຫຼືວ່າຢູ່ທາງຫຼັງນີ້. ຊິພາພີ່ນ້ອງໄປເບິ່ງພິທີກຳເຂົາເຈົ້າເຮັດ ແລ້ວກະວິທີການນະພີ່ນ້ອງ. ມື້ນີ້ກະອອກມາກັນຢູ່ສອງສາມຄົນພີ່ນ້ອງ ມາກັບທີມງານໝູ່ຄູ່ສອງຄົນ ແລ້ວກະ ປກສ ບ້ານຜູ້ໜຶ່ງພີ່ນ້ອງ ເພື່ອວ່າໃຫ້ເຂົາເຈົ້າພາໄປເບິ່ງ. ອັນນີ້ກໍຄືຈຸດສະຖານທີ່ທີ່ເຂົາເຈົ້າຈ້ຳ ເຂົາເຈົ້າຈະເລືອກທີ່ບ່ອນທີ່ມັນເໝາະສົມ. ບ່ອນນີ້ຈະເປັນແຄມນ້ຳເຊບັ້ງຫຽງ ເພາະວ່າຈຸດນີ້ນັ້ນຈະເປັນຈຸດທີ່ເປັນຫໍຫຼັກບ້ານກໍແມ່ນພີ່ນ້ອງ. ອີກອັນໜຶ່ງ ອັນທີສອງກໍແມ່ນເຂົາເຈົ້າຜິດຜີນ້ຳເຊພີ່ນ້ອງ ເປັນຜີປາເຄິ່ງ ເຂົາເຈົ້າຕ້ອງມາຈ້ຳພິທີຢູ່ທີ່ສະຖານທີ່ແຄມນ້ຳໃຫຍ່ໃນບ້ານເຂົາເຈົ້າພີ່ນ້ອງ. ຈຸດນີ້ນະຄືຫ້າງເຂົາເຈົ້າພີ່ນ້ອງ ຫ້າງທີ່ເຂົາເຈົ້າຈະເອົາເຄື່ອງຈ້ຳມາປະໄວ້ຈັກໜ່ອຍນີ້ ອີກປະມານເຂົາເຈົ້າຄົວແບ້ ຫຼືວ່າຄົວໝູແລ້ວ ເຂົາເຈົ້າກໍຈະເອົາຊີ້ນນະມາປະຈຸດນີ້ພີ່ນ້ອງ. ເອົາຊີ້ນມາຫ້ອຍໄວ້ຢູ່ນີ້ ແລ້ວກະຈະເອົາຂວັນຜີນະລົງໄປແຊ່ນ້ຳໄວ້ພີ່ນ້ອງ. ນີ້ ອັນນີ້ຄືຂວັນຜີພີ່ນ້ອງ ເຂົາເຈົ້າຈະສານເປັນຫາງປາ ແລ້ວກະເປັນຫໍ່ໝົກເຂົ້າພີ່ນ້ອງ ເພື່ອວ່າມາຖວາຍຜີປາເຄິ່ງພີ່ນ້ອງ. ຜີປາເຄິ່ງນີ້ຖືວ່າເປັນຜີທີ່ວ່າຜີເຊື້ອກໍແມ່ນພີ່ນ້ອງ ມັນນຳມາຕັ້ງແຕ່ບັນພະບຸລຸດຂອງເຂົາເຈົ້າພຸ້ນໃດ໋ພີ່ນ້ອງເອີຍ. ເມື່ອເຂົາເຈົ້າເຮັດຜິດເຮັດພາດ ເຂົາເຈົ້າກໍຈະມາຫາແມ່ນ້ຳໃຫຍ່ໆແບບນີ້ແຫຼະ ເພື່ອມາຈ້ຳມາແກ້ສິ່ງທີ່ເຂົາເຈົ້າເຮັດຜິດພາດໄປຕໍ່ຜີຕໍ່ບັນພະບຸລຸດເຂົາເຈົ້ານະພີ່ນ້ອງ. ອັນນີ້ເປັນຈຸດວັງ ເປັນວັງສະຫງວນຂອງບ້ານເຂົາເຈົ້າກໍແມ່ນ ແລ້ວກໍມີຜີຫຼັກບ້ານຢູ່ນີ້ພີ່ນ້ອງ ຈະເປັນຫໍຫຼັກບ້ານ ເປັນຜີ ແລ້ວເຂົາເຈົ້າກໍມາໄວ້ຢູ່ນີ້. ຖ້າວ່າຜູ້ໃດ ຫຼືວ່າເຮືອນໃດຜິດຕໍ່ຜີປາເຄິ່ງ ເຂົາເຈົ້າກໍຈະມາຈ້ຳຈຸດນີ້ເບິດພີ່ນ້ອງ ຄົນໃນບ້ານນີ້ນະ. ແຕ່ມື້ນີ້ນັ້ນມາກໍເຂົາເຈົ້າຍັງບໍ່ທັນແລ້ວເຄື່ອງໄຫວ້ເຄື່ອງຈ້ຳພີ່ນ້ອງ ຍັງແຕ່ງຢູ່ຄົວກິນຢູ່ພີ່ນ້ອງ. ເຈົ້າຈ້ຳແລ້ວບໍ່ນີ້? ຍັງບໍ່? ຍັງຖ້າແບ້ບໍ່? ແບ້ຫຼືໝູ? ແບ້ຈັກໂຕ? ເປັນຫຍັງຄືວ່າຈ້ຳນີ້? ຜິດຜີປາເຄິ່ງບໍ່? ຄືວ່າຈ້ຳແຄມນ້ຳ? ຜີໂປ່. ຜີໂປ່ນີ້ຢູ່ແຄມນ້ຳຄືກັນເນາະ. ມັນຢາກຄ້າຍຄືກັນພີ່ນ້ອງ ຜີປາເຄິ່ງກັບຜີໂປ່ນີ້. ສ່ວນຫຼາຍເຂົາເຈົ້າຈະຫາບ່ອນທີ່ເໝາະສົມມາຈ້ຳ ຢູ່ແຄມນ້ຳບໍ່ ຫຼືວ່າແຄມປ່າ ບ່ອນໃດທີ່ມັນມີຫ້ວຍໜ້ອຍໜຶ່ງເດີພີ່ນ້ອງເດີ. ບັດຜີໂຕກໍຈ້ຳແຄມປ່ານີ້ ແບບຢູ່ປ່າຢູ່ດົງນີ້ຊະ ຜີຫຍັງໂຕນັ້ນ? ຜີມະເຫສັກຫຼັກບ້ານ. ບັດຜີເຮືອນກໍຈ້ຳຢູ່ເຮືອນບໍ່? ປ່າກໍຈ້ຳຢູ່ປ່າ ຜີຈຳໜັກ. ຜີຫຼັກບ້ານມີຄືກັນເນາະ ຢູ່ນີ້ເນາະ ມີບໍ່? ສຳລັບພິທີນີ້ນະ ມັນຈະເປັນສອງບ່ອນນະພີ່ນ້ອງ ຢູ່ບ່ອນນ້ຳຫ້ວຍນະບ່ອນໜຶ່ງພີ່ນ້ອງ. ອັນນີ້ຄືບ່ອນທີສອງ ບ່ອນທີສອງທີ່ເຂົາເຈົ້າຈະຈ້ຳ. ອັນນີ້ຄືຈຸດຕົວໜຶ່ງອີກ ຈຸດຢູ່ເທິງນ້ຳພີ່ນ້ອງ. ເຂົາເຈົ້າຈະເອົາແພຕະໂລຫໍ່ໄວ້ ແລ້ວກໍຈະມີເຄື່ອງທີ່ເຂົາເຈົ້າແຕ່ງກຽມຖວາຍພີ່ນ້ອງເອີຍ. ຖືວ່າເປັນສອງຈຸດສຳລັບພິທີເຂົາເຈົ້າເຮັດມື້ນີ້ນະ ຈຸດຢູ່ແຄມນ້ຳ ແລ້ວກໍຈຸດຢູ່ເທິງພີ່ນ້ອງ. ໂຕນີ້ຄືຈຸດຢູ່ເທິງ. ແຕ່ພິທີນີ້ນະພີ່ນ້ອງ ສ່ວນຫຼາຍພິທີຈ້ຳຜີ ຫຼືວ່າເຍົາຫຍັງຕ່າງໆ ຈະບໍ່ຄ່ອຍມີຜູ້ຍິງນະພີ່ນ້ອງເອີຍ. ພິທີນີ້ເຂົາເຈົ້າຈະມອບໃຫ້ຜູ້ຊາຍເຮັດວຽກໂດຍສະເພາະເລີຍພີ່ນ້ອງ. ພີ່ນ້ອງສັງເກດເບິ່ງ ຈະບໍ່ມີຜູ້ຍິງພໍຄົນເລີຍມາເຮັດວຽກແບບນີ້ນະ. ງານດອງກໍຄືກັນພີ່ນ້ອງ ຜູ້ຍິງນີ້ຈະມີແຕ່ເຕັ້ນແຕ່ມ່ວນຢ່າງດຽວ ແຕ່ງກິນແຕ່ງຢາກຈະມອບໃຫ້ຜູ້ຊາຍ ຫຼືວ່າເຮັດຮີດເຮັດຄອງຫຍັງຕ່າງໆ ກໍເປັນວຽກຂອງຜູ້ຊາຍໝົດພີ່ນ້ອງ. ຕາດຸຍບໍ່ຕົວນີ້? ຕາດຸຍ. ຕົວນີ້ກໍຖືວ່າຂາດບໍ່ໄດ້ເດ້ພີ່ນ້ອງ ເຂົ້າຕາດຸຍນີ້ກໍເປັນຮີດອັນໜຶ່ງ ມີວຽກອີ່ຫຍັງກໍຖືວ່າຕ້ອງໄດ້ເຮັດ ຂາດບໍ່ໄດ້ແທ້ໆ ພີ່ນ້ອງເອີຍ. ສຳລັບອາຫານທີ່ປະເພດທີ່ເຂົາເຈົ້າເຮັດມາຈ້ຳນີ້ພີ່ນ້ອງ ອັນດັບຕົ້ນໆ ເລີຍນີ້ຄືເຂົ້າຕາດຸຍນີ້ແຫຼະພີ່ນ້ອງ ເພາະວ່າເຂົາເຈົ້າຈະຈ້ຳໃຫ້ຜີເຂົາເຈົ້ານະກິນ ອັນທີໜຶ່ງ ອັນທີສອງມາກໍຈະເປັນການເຮັດຊີ້ນດິບ ຊີ້ນແດງໆ ນີ້ແຫຼະພີ່ນ້ອງ ເອືອບເປັນສີແດງ ແລ້ວກໍເອົາໄປປະໃສ່ຈານເພື່ອໄວ້ຈ້ຳພີ່ນ້ອງເອີຍ. ອັນທີສາມຕໍ່ມາ ມັນກໍຈະເປັນປະເພດແບບວ່າເຄື່ອງດື່ມພີ່ນ້ອງ ເຄື່ອງດື່ມເປັນເຫຼົ້າຂາວ ຈະຂາດບໍ່ໄດ້ແທ້ໆ ພີ່ນ້ອງ ເຄື່ອງດື່ມເພື່ອຈະຍິ້ນໃຫ້ໝໍເຍົາ ແລ້ວກະໃຫ້ຍາດຕິພີ່ນ້ອງຜູ້ທີ່ມາແຕ່ງກິນແຕ່ງຢາກ ຫຼືວ່າມາຈ້ຳຜີມື້ນີ້ນະພີ່ນ້ອງ. ຕອນນີ້ກໍໝໍເຍົາກຳລັງກວດເບິ່ງເຄື່ອງພີ່ນ້ອງ ເພາະວ່າເຄື່ອງນີ້ມັນຕ້ອງຄົບຕາມຮີດຕາມຄອງເລີຍພີ່ນ້ອງ. ຫຼັງຈາກທີ່ເຂົາເຈົ້າເຮັດກິນເຮັດຢາກ ເພິ່ນຜູ້ຊຳນານ ຫຼືວ່າຊ່ຽວຊານຮູ້ຈັກພິທີ ເພິ່ນກໍຈະກວດເບິ່ງເຄື່ອງວ່າມັນຄົບຫຼືບໍ່ພີ່ນ້ອງ. ຖ້າບໍ່ທັນຄົບ ເພິ່ນກໍຈະລໍຄອຍອີກໜ້ອຍໜຶ່ງ ຈັ່ງເພິ່ນຈະເຂົ້າສູ່ພິທີພີ່ນ້ອງ. ແຕ່ສຳລັບຮີດໂຕນີ້ນະພີ່ນ້ອງ ເຂົາເຈົ້າຈະບໍ່ຈຳກັດເວລາເລີຍພີ່ນ້ອງ ເຂົາເຈົ້າຈະອີງແຕ່ຕາມຄວາມເໝາະສົມຂອງເຈົ້າພາບ ຫຼືວ່າຜູ້ທີ່ວ່າເຈັບເປັນນີ້ນະ ຫຼືວ່າຜູ້ທີ່ວ່າເຮັດຜິດຕໍ່ຜີບັນພະບຸລຸດນະ ເຂົາເຈົ້າຈະອີງແຕ່ວ່າເຈົ້າມີຄວາມພ້ອມຕອນເຊົ້າ ຫຼືວ່າຕອນແລງ ຕອນໃດກໍໄດ້ພີ່ນ້ອງ. ເຂົາເຈົ້າຈະບໍ່ຈຳກັດວ່າ ເອົາຕອນເປັນຕອນເຊົ້າຕອນແລງບໍ່ນະ. ແຕ່ຖ້າເປັນຜີຢູ່ເຮືອນນະພີ່ນ້ອງ ເຂົາເຈົ້າຈະຈຳກັດເວລາໂຕນັ້ນ ເຂົາເຈົ້າຈະເລືອກເອົາເວລາຕອນກາງຄືນ ແລ້ວກໍຕອນເຊົ້າ ຕອນເພນນີ້ຈະບໍ່ໄດ້ເຮັດພີ່ນ້ອງ. ຄືວ່າສົມມຸດມາມື້ນີ້ນະ ຊ່ວງນີ້ກໍເປັນຊ່ວງເພນພີ່ນ້ອງ 11 ໂມງເຄິ່ງພີ່ນ້ອງເອີຍ ທີ່ຊ່ວງເພນເລີຍ. ແຕ່ວ່າຮີດໂຕນີ້ເຂົາເຈົ້າຈະບໍ່ຈຳກັດເວລາເລີຍພີ່ນ້ອງເອີຍ. ນີ້ກໍຄືເຄື່ອງຈ້ຳພີ່ນ້ອງ ເຄື່ອງຈ້ຳເຄື່ອງໄຫວ້ໃນມື້ນີ້ນະ ມັນຈະມີຫຼາຍຢ່າງເລີຍພີ່ນ້ອງເອີຍ. ຈະມີ ອັນນີ້ຈະເປັນແບບ ຄົນລາວກໍມີ ເຮືອນເສົານ້ອຍ ທີ່ວ່າເພິ່ນຈະເອົາຂອງກິນວາງທີ່ນີ້ເປັນຕົວຈ້ຳ. ອັນທາງນັ້ນກໍຈະມີປາ ມີຊີ້ນ ເຫຼົ້າຂາວ ມີໄກ່ ແລ້ວກໍມີຊີ້ນແບ້. ອັນໂຕຫຼັກໆກໍແມ່ນສັດໃຫຍ່ ຄືສັດສີ່ຂາ ຄືແບ້ພີ່ນ້ອງ ແລ້ວກໍມີສັດນ້ຳ ສັດສອງຂາ ຖືວ່າມັນຈະ ຢາກວ່າຄົບເຄື່ອງແລ້ວພີ່ນ້ອງ. ອັນນີ້ຄືເຄື່ອງສ່ຽງພີ່ນ້ອງ ເປັນເຄື່ອງສ່ຽງ ມັນຈະເປັນເຂົ້າສານ ແລ້ວກະເງິນພີ່ນ້ອງ ຈະເປັນເງິນຫຼຽນ ເງິນຫຼຽນ ຫຼືວ່າເງິນແບບເງິນບາດອີ່ຫຍັງນະພີ່ນ້ອງ ຈະເປັນຫຼຽນບາດນະ. ເຈົ້າຈະເອົາມາສ່ຽງທາຍ ຫຼືວ່າມາໃສ່ໃນເຂົ້າສານນີ້ ບາດເວລາຈ້ຳຈັກໜ້ອຍ ເຂົາເຈົ້າຈະສ່ຽງຕາມນີ້ພີ່ນ້ອງ ວ່າມັນຊິອອກມາດີຫຼືບໍ່ດີນະ ກໍຕາມນີ້ແຫຼະພີ່ນ້ອງ. ແຕ່ສຳລັບຕອນນີ້ນະ ເຄື່ອງນີ້ຍັງບໍ່ທັນຄົບພີ່ນ້ອງ ເພິ່ນລໍຖ້າອີກໜ້ອຍໜຶ່ງ ເຄື່ອງຄົບເພິ່ນກໍຈະເຂົ້າພິທີ. ອັນນີ້ມັນເຄື່ອງໝາຍແທນຫຍັງໂຕນີ້? ນີ້ພີ່ນ້ອງ ຍັງທັນແລ້ວ ໂຕນີ້ບໍ່ ສົມບູນກໍບໍ່ຮູ້ ເອົາໂຕນີ້ ໂຕນີ້ນະ ໂຕນີ້ ຍັງທັນແລ້ວ ໂຕນີ້ລະເຄື່ອງຮີດລະເຄີຍລະ. ກະດອງ ໃສ່ໃນກະດອງແລ້ວມາໃສ່ເມກ. ເອົາມາ ໃຫ້ມັນແລ້ວ ເອົາຫຍັງແດ່ໃສ່? ເອົາຕົວນີ້ເຮົາໄປກະທອງຢູ່ນີ້ ຈ້ຳ ແລ້ວເລີຍ ໃຫ້ຕຳຫຼວດຈ້ຳ ຈ້ຳກ່ອນ. ຄືວ່າຈ້ຳແລ້ວ ແລ້ວເອົາເຄື່ອງຊະນີ້ເນາະ ແລ້ວມອບໃສ່ມືເຂີຍບໍ່? ແມ່ນໆ ມອບຈຸ ທ່ານໝໍນີ້ ມອບໃຫ້ໝໍ ໃຫ້ໝໍ ໝໍເວົ້ານຳແລ້ວເລີຍ. ແຕ່ກ່ອນທີ່ຜ່ານມາກະບໍ່ເຄີຍເຫັນພີ່ນ້ອງ ກະຕ່ານ້ອຍໆແບບນີ້ນະ. ຖືວ່າການເຍົາຕົວນີ້ຖືວ່າຈະແປກເປັນພິເສດພີ່ນ້ອງ ຈະມີເຄື່ອງຫຼາຍ ເຄື່ອງທີ່ວ່າບໍ່ເຄີຍເຫັນກະໄດ້ເຫັນພີ່ນ້ອງ. ນີ້ຄືຕົວນີ້ນີ້ ແຕ່ກ່ອນກໍບໍ່ເຄີຍເຫັນພີ່ນ້ອງ. ກໍຈະເຮັດ ບໍ່ຮູ້ວ່າປະນວຍ ພາສາຕຣີຫັ້ນນະ ປະນວຍ ປະນວຍ ປະນວຍນະ. ນີ້ ເຮັດອັນນີ້ນະ ປະນວຍ. ແຕ່ອັນນີ້ເລົາໄຮບໍ່ ເຂົາເອີ້ນຫຍັງ? ໃບໄມ້ນີ້ ສັນຍະລັກເພື່ອຫຍັງ? ໄມ້ນີ້ ເພື່ອ ໄມ້ເທົ່ານັ້ນນີ້ເພື່ອຫຍັງ? ຮີດຄອງປະເພນີຂອງ ອັນໃດເຂົາເຮັດແທນຫຍັງ? ແທນຂອງໃຜເຂີຍ ອັນນີ້ແມ່ນເຂົາ ກະດອງ ແຕ່ເຂີຍເດ້ ກະດອງສອງຊັ້ນ ມອບເຄື່ອງຕົວນີ້ ແບ້ຕົວໜຶ່ງ ມອບເຄື່ອງຕົວນີ້ ຕົວນີ້ເຂົາວ່າຕ່າງລາວໃຫ້ໄປວິຍານະ. ເຫັນແຕ່ທາງເຂົ້າຢູ່ຫັ້ນເດ້ ມີແຕ່ເຂົາເຊຍເທື່ອໜຶ່ງນີ້ແລ້ວເດີ ເປັນລ້ານເທົ່າໃດກັນ. ອັນນີ້ນະ ເປັນການຈ້ຳຊື່ໆເດີພີ່ນ້ອງ ບໍ່ແມ່ນການເຍົາກັນຫຍັງເລີຍພີ່ນ້ອງ. ຈ້ຳຊື່ໆນີ້ ຈະບໍ່ມີໝໍປີ ໝໍແຄນ ຈະບໍ່ມີ ມີຕັ້ງແຕ່ໝໍມາຈ້ຳມາຄອບຊື່ໆ. ອັນນີ້ເປັນພິທີແບບແປກກວ່າໝູ່ເລີຍພີ່ນ້ອງ. ບັດນີ້ຖືວ່າເຂົ້າວິທີການເຍົາໄດ້ບໍ່ບັດນີ້? ການຈ້ຳໄດ້ບໍ່ບັດນີ້? ຈ້ຳ ແລ້ວລະຕິ ຮີດຄົບລະ ຄົບເບິດລະຮີດນະ. ພິທີນີ້ນະ ຈະບໍ່ດົນພີ່ນ້ອງ ໃຊ້ເວລາກໍປະມານຢູ່ 20 ນາທີ ເຂົາເຈົ້າຈ້ຳ ບໍ່ໄດ້ດົນຄືພິທີເຍົາ ຫຼືວ່າພິທີເຮັດອື່ນໆນະພີ່ນ້ອງນະ. ເຂົາເຈົ້າຈະເຮັດເປັນພຽງແຕ່ວ່າຈ້ຳເພາະຜີທີ່ເຂົາເຈົ້າເຮັດຜິດຊື່ໆ ພີ່ນ້ອງເອີຍ. ສ່ວນວ່າຊີ້ນນີ້ພີ່ນ້ອງ ອັນນີ້ຄືຕອນຊີ້ນ ຊີ້ນໂຕນີ້ນະ ເຂົາເຈົ້າຈະປະໄວ້ນີ້ເລີຍນະພີ່ນ້ອງ ເຂົາເຈົ້າບໍ່ໄດ້ເອົາເມືອເຮືອນນະ. ເຂົາເຈົ້າມີຊີ້ນຫ້ອຍ ແລ້ວກໍມີເຂົາແບ້ສຽບໄວ້ຢູ່ໃນໄມ້ນີ້ພີ່ນ້ອງ. ອັນນີ້ກໍຄືຮີດຂອງເຂົາເຈົ້າພີ່ນ້ອງເອີຍ. ຮີດຊົນເຜົ່າບຣູນີ້ ເວົ້າແລ້ວນີ້ຫຼາຍສະຫຼັບຊັບຊ້ອນພີ່ນ້ອງ ບໍ່ສາມາດຈະບັນລະຍາຍອະທິບາຍໄດ້ຄົບເບິດທຸກຢ່າງເລີຍພີ່ນ້ອງເອີຍ. ສຳລັບເຄື່ອງກິນທີ່ວ່າເພິ່ນເອົາຈ້ຳກິນນີ້ນະພີ່ນ້ອງ ຫຼັງຈາກຈ້ຳແລ້ວ ແລ້ວເຂົາເຈົ້າກໍຈະມາແຕ່ງເປັນພາເຂົ້າພີ່ນ້ອງເອີຍ ແຕ່ງເປັນພາເຂົ້າ ເພື່ອຈະຢາຍໃຫ້ພີ່ໃຫ້ນ້ອງທີ່ວ່າມາຮ່ວມພິທີການຈ້ຳກິນນີ້ແຫຼະພີ່ນ້ອງ. ເຂົາເຈົ້າຈະຢາຍໃຫ້ໝົດ ບໍ່ວ່າຈະເປັນເດັກເລັກເດັກນ້ອຍ ຫຼືວ່າຜູ້ເຖົ້າໃຜກໍຢ່າພີ່ນ້ອງ ເຂົາເຈົ້າຈະໃຫ້ກິນໝົດສູ່ຄູ່ສູ່ຄົນນະພີ່ນ້ອງເອີຍ. ສຳລັບກະໂຕກພາເຂົ້ານີ້ພີ່ນ້ອງ ເຂົາເຈົ້າກໍຈະແບ່ງເປັນສອງພາກສ່ວນພີ່ນ້ອງ. ພາກສ່ວນທີໜຶ່ງກໍຄືວ່າໃຫ້ພໍ່ໝໍຜູ້ເປັນຜູ້ເຍົານະ ກິນກັບຜູ້ທີ່ວ່າມີບົດບາດໃນບ້ານ ຫຼືຜູ້ທີ່ສູງຂຶ້ນວຸດທິນະພີ່ນ້ອງ ໃຫ້ຜູ້ນັ້ນກິນກັບພໍ່ໝໍ. ແຕ່ສຳລັບກະໂຕກໂຕຕໍ່ມາອີກພີ່ນ້ອງ ກະໂຕກໂຕນ້ອຍໆທາງໜ້າຈະເປັນກະໂຕກໃຫ້ເດັກນ້ອຍກັບໄວລຸ້ນກິນພີ່ນ້ອງ. ເຂົາເຈົ້າຈະແບ່ງເປັນພາເປັນພາພີ່ນ້ອງເອີຍ. ສຳລັບຂອງກິນຂອງຢາກພີ່ນ້ອງ ຂອງກິນຂອງຢາກທີ່ເຂົາເຈົ້ານຳມາຈ້ຳໃນມື້ນີ້ນະ ເຂົາເຈົ້າຈະບໍ່ໃຫ້ເຫຼືອ ຫຼືບໍ່ໃຫ້ຖືເມືອເດັດຂາດນະພີ່ນ້ອງ. ມີຫຼາຍກໍຈະກິນໃຫ້ໝົດ ມີໜ້ອຍກໍຈະກິນໃຫ້ໝົດພີ່ນ້ອງ. ເຂົາເຈົ້າຈະບໍ່ຖືມາເຮືອນ ເພາະວ່າອັນນີ້ຄືວ່າການເສຍສະຫຼະໃຫ້ຜີກິນແຫຼະ. ແຕ່ເທົ່ານັ້ນແຫຼະ ເຂົາເຈົ້າຈະບໍ່ຖືມາເຮືອນເດັດຂາດ. ຖ້າຖືເມືອມັນກໍຈະຜິດຮີດຜິດຄອງປະເພນີພີ່ນ້ອງ. ສຳລັບພິທີການຈ້ຳຜີປະເຄິງກັບຜີແບບວ່າຢູ່ແຄມຫ້ວຍນະພີ່ນ້ອງ ກໍສຳເລັດເສັດສິ້ນພິທີແລ້ວ. ກິນເຂົ້າກິນນ້ຳກັນແລ້ວນະພີ່ນ້ອງ. ຕອນນີ້ກໍພໍ່ແມ່ຊາວບ້ານບ້ານເຮົາກໍໄດ້ເດີນທາງກັບເບິດພີ່ນ້ອງເອີຍ. ເຄື່ອງຂອງກໍເຈົ້າທີ່ເກັບ ແລ້ວກໍຊ່ວຍເຫຼືອກັນພີ່ນ້ອງ ຈະເດີນທາງກັບເຂົ້າສູ່ບ້ານຄືເກົ່າພີ່ນ້ອງ. ສຳລັບເຄື່ອງຂອງກິນທີ່ວ່າເຫຼືອນີ້ ເຂົາເຈົ້າຈະບໍ່ເອົາເມືອເດັດຂາດພີ່ນ້ອງເອີຍ. ຄືດັ່ງບ່າວສົມບູນເວົ້າສູ່ພີ່ນ້ອງຟັງນັ້ນລະ ເຄື່ອງກິນ ເຄື່ອງທີ່ວ່າເອົາມາຈ້ຳ ເຂົາເຈົ້າຈະປະໄວ້ຢູ່ຈຸດນີ້ ຖ້າກິນບໍ່ເບິດກໍດີພີ່ນ້ອງ ເຂົາເຈົ້າຈະບໍ່ນຳຖືເມືອເຮືອນເດັດຂາດ ເນື່ອງຈາກວ່າເອົາເມືອເຮືອນແລ້ວມັນຈະຜິດຮີດຜິດຄອງນະພີ່ນ້ອງ. ຕອນນີ້ກໍທຸກໆພາກສ່ວນເຮົາໄດ້ເດີນທາງກັບເບິດແລ້ວພີ່ນ້ອງເອີຍ. ບ່າວສົມບູນກໍຂໍຝາກຄລິບນີ້ໄວ້ເທົ່ານີ້ພີ່ນ້ອງ ຢ່າລືມກົດໄລກົດແຊ ກົດຕິດຕາມ ເຈີກັນໃໝ່ຄລິບໜ້າພີ່ນ້ອງ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີ.